ກາບສະບາຍດີເດີພີ່ນ້ອງ ທັງລຸງໃຫຍ່ເນາະ ທັງ FC ຂອງລຸງແດ່ ແລ້ວກະທັງໝູ່ໃກ້ຊິດມິດສະຫາຍຂອງລຸງຫັ້ນແຫຼະ ຊິໄດ້ມາຊ່ວຍເຫຼືອແບບວ່າໄຟຟ້າເນາະ ໂຮງຮຽນເນາະ ແຕ່ມື້ນີ້ກະຖືວ່າເປັນໂອກາດດີ ທັງລູກຫຼານເອງກະຊິໄດ້ມາມອບເງິນໃຫ້ທາງໄຟຟ້າຂອງເພິ່ນ ຊິໄດ້ມາມື້ນີ້ນີ້ກະຖືວ່າຈ່າຍເປັນທີ່ຮຽບຮ້ອຍເນາະ. ນ້ອງຊາຍກະສະສົມ ບໍ່ ໃນບ້ານ ໃນບ້ານ ບໍ່ ໄຟຟ້າ ນີ້ກະ ຈະເປັນທຶນຊ່ວຍເຫຼືອເນາະ ແລ່ນໄຟຟ້າເຂົ້າໂຮງຮຽນນີ້ ຖືວ່າມອບມື້ນີ້ເລີຍ ຖືວ່າສຳເລັດແລ້ວ ຕາມເປົ້າໝາຍເນາະ ແມ່ນເນາະ ແມ່ນ ນີ້ກະຊິໄດ້ມາ ຕາງໜ້າບໍລິສັດແດ່ ແມ່ນ ມອບເງິນ ຈຳນວນ ຈຳນວນເທົ່າໃດ ເທົ່າໃດ ເບິ່ງປຶ້ມ ເພິ່ນບອກຈຳນວນເກົ່າເລີຍ ໄຟຟ້າເຂົ້າໂຮງຮຽນນີ້ກະຖືວ່າ 26 ລ້ານ 3 ແສນເນາະ ແມ່ນລະ ງົບປະມານ ງົບປະມານ ສ້າງຫ້ອງນ້ຳນີ້ເນາະ ກະຖືວ່າ 23 ລ້ານ 4 ແສນເນາະ ເຈາະບາດານນີ້ກະຖືວ່າ 15 ລ້ານ 2 ແສນ 30 ພັນກີບເນາະ ແມ່ນ ແປງໂຕະແປງຕັ່ງນີ້ກະ 30 ລ້ານເນາະ ທາສີໂຮງຮຽນນີ້ກະ 25 ລ້ານກີບ ຕິດພັດລົມນີ້ກະຖືວ່າ 4 ລ້ານ 6 ແສນກີບຊະເນາະ ເພາະວ່າການພັດທະນາໂຮງຮຽນໄລຍະທີ່ຜ່ານມານີ້ກະຖືວ່າບັນລຸໄປໄດ້ຢູ່ 60 ເປີເຊັນແລ້ວ ວ່າຊັ້ນຊະ ໂຮງຮຽນບ້ານເວີງຈຽງນີ້ເນາະ ລວມມູນຄ່ານີ້ ລວມມູນຄ່ານີ້ກະຖືວ່າ 99 ລ້ານ 30 ພັນກີບ ວ່າຊັ້ນຊະເນາະ ຖືວ່າກະບັນລຸໄປກະບໍ່ແມ່ນນ້ອຍໆໃດເນາະ ແລ້ວບໍ່ແມ່ນແຕ່ວ່າເນາະ ບໍ່ແມ່ນແຕ່ທາງລຸງໃຫຍ່ເຮົາຜູ້ດຽວເນາະ ມັນມີຫຼາຍສາຂາເນາະ ທັງພີ່ນ້ອງເຮົາຢູ່ທາງອາເມລິກາຄືກັນເນາະ ກະໄດ້ມາຊ່ວຍເຫຼືອ ແລ້ວກະມີທັງສະຫາຍນີ້ແດ່ເນາະ ເປັນພີ່ນ້ອງເພິ່ນກະ ທາງອ້າຍເມກເດີ ອ້າຍເມກ ຊື່ເມກ ທາງຂອງອ້າຍເມກ ສົ່ງມາ ແລ້ວກະຜູ້ເພິ່ນນີ້ແຫຼະ ທາງອ້າຍໃໝ່ເນາະ ທາງລຸງໃໝ່ເພິ່ນ ທາງລຸງໃໝ່ເພິ່ນເນາະ ທາງລຸງໃໝ່ເພິ່ນ ເພິ່ນກະຊ່ອຍເນາະ ປະກອບສ່ວນກັນເນາະ ປະກອບສ່ວນຫຼາຍທາງເອົາມາ ຫຼາຍທາງ ພັດທະນາໂຮງຮຽນໝູ່ບ້ານໂພນຊຽງເຮົານີ້ແຫຼະ ກໍຂອບອົກຂອບໃຈຫຼາຍໆເດີ ທີ່ມາຊ່ອຍພັດທະນາໝູ່ບ້ານເຮົາໄດ້ສ່ຳນີ້ກໍຖືວ່າໂອເຄ ຈັ່ງໃດກໍສື່ສານນຳທ້າວສົມພົງ ສາຍສົມພົງຕື່ມເດີ ຝາກຂອບອົກຂອບໃຈໄປນຳຜູ້ທີ່ຊ່ວຍເຫຼືອເນາະ ແມ່ນ ພັດທະນາບ້ານເມືອງເຮົານີ້ ໂຮງຮຽນເຮົານີ້ ແມ່ນ ຕໍ່ໜ້າໄປກໍພັດທະນາໄປ ຕໍ່ໄປເນາະ ພັດທະນາຕໍ່ໄປ ຄືໄລຍະຜ່ານມາເນາະ ທາງນັກຮຽນເຮົາກໍຄືວ່າສະເໜີ ຄືນີ້ນະເນາະ ມັນກໍບໍ່ມີໄຟຟ້າຫຍັງເນາະ ແມ່ນ ແຕ່ວ່າແມ່ຄູມາສອນ ເຂົາເຈົ້າກໍບໍ່ຢາກມາສອນຈັ່ງຊີ້ນະເນາະ ແມ່ນ ແຕ່ທາງຂ້າພະເຈົ້າເອງກໍລະດົມທາງລຸງໃຫຍ່ເຮົາ ແລ້ວກໍ FC ຂອງເພິ່ນນັ້ນແຫຼະ ເພິ່ນກໍຊິມີສະຫາຍເພິ່ນຫັ້ນເນາະ ຊິໄດ້ມາ ແລ້ວກໍສົມທົບກັນ ຊິໄດ້ມີທຶນມາຊ່ວຍເຫຼືອນ້ອງໆນັກຮຽນເຮົານີ້ ແຕ່ນີ້ກໍທາງລູກຫຼານເອງກໍໄດ້ຈ່າຍເງິນໃຫ້ທາງໄຟຟ້າເພິ່ນເປັນທີ່ຮຽບຮ້ອຍແລ້ວ ຊັ້ນນີ້ກໍອວຍໄຊພອນເພິ່ນແດ່ ທ້າຍນີ້ ທ້າຍນີ້ກໍຖືວ່າອວຍໄຊພອນທາງຜູ້ໃຫຍ່ໃຈດີຢູ່ທາງອາເມລິກາເນາະ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຂອບມຸກຂອບໃຈນຳຫຼາຍໆເລີຍ ຈັກວິແລ້ວເອີຍ ວ່າຢູ່ ຮອດລະ ບໍ່ວ່າ